ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບຢູ່ທີ່ໂຮງຮຽນປະຖົມບ້ານໜອງທີ ຫຼືວ່າບ້ານແສງຈະເລີນ 2 ເຊິ່ງມື້ນີ້ມາກວດເບິ່ງວຽກຫ້ອງນ້ຳພີ່ນ້ອງ ເນື່ອງຈາກວ່າເຮົານະຊິເຮັດຫ້ອງນ້ຳແລ້ວກ່ອນ ແລ້ວຈຶ່ງໄປຕໍ່ໂຮງຮຽນເຮົາເນາະ ເພາະວ່າຊິເອົາງົບທີ່ເຫຼືອຈາກການເຮັດຫ້ອງນ້ຳໄປເຮັດພື້ນໂຮງຮຽນຕໍ່. ມື້ກ່ອນລະເພິ່ນໄດ້ຕັ້ງເສົາ ແຕ່ວ່າບໍ່ໄດ້ມາເບິ່ງ ຮູ້ສຶກວ່າເພິ່ນຊິຕັ້ງເສົາບໍ່ເພື່ອລະບຽງ ກໍເລີຍໄດ້ມາກວດເບິ່ງພີ່ນ້ອງ ເຮົາມາເບິ່ງວ່າມັນຊິເປັນຈັ່ງໃດ. ແຕ່ກ່ອນຫັ້ນນະ ເຮົານະໄປສັ່ງເຄື່ອງຫ້ອງນ້ຳຫັ້ນ ຮ້ານໜຶ່ງວ່າຊິໃຫ້ມັນໄດ້ຄົບເບິດເລີຍ ຕາມທີ່ພີ່ນ້ອງເຫັນໄລຟ໌ສົດໄປກ່ອນໜ້ານີ້ ແລ້ວທີນີ້ຖ້າປະມານ 2 ອາທິດ ເພິ່ນສົ່ງເຄື່ອງໃຫ້ບໍ່ໄດ້ ເພິ່ນວ່າລູກຄ້າເພິ່ນຫຼາຍ ແລ້ວທີນີ້ເຮົາກໍເລີຍບໍ່ຢາກຖ້ານະພີ່ນ້ອງ ກໍເລີຍວ່າໄປສັ່ງຮ້ານອື່ນ ແຕ່ວ່າໄປສັ່ງຮ້ານອື່ນນີ້ກໍບໍ່ງ່າຍເລີຍໃນການສັ່ງເຄື່ອງ. ມີຈັກຮ້ານທີ່ເຮົາຊື້ມາ ໜຶ່ງ ຄືຫົວຊັກໂຄກເຮົາຊື້ມາແຕ່ໄທ ສອງ ອຸປະກອນບານພັບ ເຍັກຍ່ອຍ ແລ້ວກະໂຖສ້ວມອີກສອງອັນ ແລ້ວມາຊື້ຢູ່ບຶງຊ້າງ ແລ້ວກະໂຕນີ້ສັ່ງຈາກບ່ອນໜຶ່ງ ສັ່ງຈາກບ່ອນໜຶ່ງ ແຕ່ວ່າ ມີປູນ ອັນນີ້ສັ່ງຄົນລະເທື່ອ ແຕ່ວ່າສຸດທ້າຍກໍມາໄດ້ຮ້ານດຽວກັນ ເພາະວ່າຕະບິດຫາສັ່ງນຳຮ້ານໜຶ່ງ ແລ້ວຮ້ານນັ້ນກໍບໍ່ສົ່ງ. ແລ້ວກໍມາໄດ້ຮ້ານດຽວກັນ ແມ່ນ ກັບຮ້ານທີ່ສົ່ງປູນ ແມ່ນ ແລ້ວກໍທໍ່ນ້ຳ ແລ້ວກໍເຫຼັກແມ່ນບໍ່? ແມ່ນ ແລ້ວກໍເຫຼັກ ແລ້ວກໍທໍ່ຫ້ອງນ້ຳໂຕນີ້ກໍໄດ້ອີກຄົນລະໝ່ອງ ຄົນລະໝ່ອງ. ຊ່ອງລົມນີ້ກໍວ່າຊິໄດ້ຢູ່ພ້ອມກັບຫ້ອງນ້ຳນີ້ ໄດ້ ທໍ່ນ້ຳກໍບໍ່ໄດ້ ໄດ້ ບັດນັ້ນ ບັດແລ້ວເຂົາຫາໃຫ້ ເຂົາຫາໃຫ້ບໍ່? ໂອ້ ໄດ້ນຳເຈົ້າເກົ່າຫັ້ນລະ ເພື່ອຊິໄດ້ກະ ແຕກກ້ອນໜຶ່ງ ມັນແຕກກ້ອນໜຶ່ງຍັງບໍ່ໄດ້ເອົາມາ ຊ່ອງລົມຍັງບໍ່ພໍກ້ອນໜຶ່ງ ບັດແລ້ວຊິເອົາມາໃຫ້ ລືມເສຍມື້ນີ້ກະ ຄືແບບເຮົານີ້ຄ້າຍໆຄືໂຮງຮຽນແສງຈະເລີນເນາະ ຫ້ອງນ້ຳ ແຕ່ວ່າຫ້ອງນ້ຳແສງຈະເລີນຫັ້ນຈະມີອ່າງລ້າງມືຢູ່ທາງນອກ ແຕ່ວ່າອັນນີ້ແມ່ນອອກຈາກຫ້ອງນ້ຳມາແລ້ວຫັນຫຼັງໃຫ້ຫ້ອງນ້ຳ ແລ້ວຈະມີບ່ອນລ້າງມື ແຕ່ວ່າຂັ້ນກາງຫ້ອງລະສອງຊາຍຍິງ ແຕ່ວ່າບໍ່ຮູ້ວ່າເພິ່ນຕັ້ງເສົານີ້ ເພິ່ນຊິເຮັດຈັ່ງໃດກໍບໍ່ແນ່ໃຈເນາະ. ເອົາມາເບິ່ງດູຊ່າງວ່າຈັ່ງໃດ ມື້ນີ້ຊິຕັ້ງວົງກົບ ກໍເລີຍໄດ້ມາເບິ່ງນຳເພິ່ນ. ເຮັດຈັ່ງໃດ ອັນເພິ່ນໃສ່ເສົາບໍ່? ນີ້ເນາະ ສົງໄສວ່າຕອນເພິ່ນຕັ້ງນີ້ເພິ່ນບໍ່ໄດ້ເຜື່ອລະບຽງນີ້ນະ ປົກກະຕິນີ້ເສົາຕ້ອງມາຕັ້ງຢູ່ພີ້. ແມ່ນ ແລ້ວໂຕນີ້ຫັ້ນມັນກໍເອົາ ເພາະວ່າເສົາກາງມັນບໍ່ໄດ້ຈຳເປັນ ແຕ່ວ່າເອົາເສົາລະບຽງນີ້ມາໃສ່ເສົາກາງບັດນີ້ຫັ້ນ. ແມ່ນ ຖືກແມ່ນບໍ່? ບັດນີ້ລືມຄິດແມ່ນບໍ່ວ່າ ລືມຄິດວ່າ ໂຕນີ້ມັນຕ້ອງໃສ່ເສົາ ເພາະວ່າຄັນກໍ່ແລ້ວບໍ່ມີເສົາມັນຊິລົ້ມ. ແມ່ນໆ ເອົາແບບນີ້ໄດ້ບໍ່? ເຮົາຊິກໍ່ຂຶ້ນເປັນໜ້າລະບຽງແລ້ວເທເສົາ ເອົາປະມານໜຶ່ງໜ້າ 10. ທີ່ຈິງຫັ້ນເຮົາວ່າຄັນກໍ່ໄຂວ້ແລະໃສ່ເຫຼັກໄປນຳກໍໜ້າຈະໄດ້ຢູ່ຕິເບາະ ເພາະວ່າໂຕນີ້ເຮົາບໍ່ໄດ້ກໍ່ສູງ ຖ້າເຮົາບໍ່ກໍ່ ກໍຊິເອົາສູງປານໃດ ກໍໃຫ້ມັນ ວິດຫົວ ທຳມະດາກໍວິດຫົວຫັ້ນແຫຼະ. ແມ່ນ 50 ມັນຈະງາມ ຄັນກະເທີນມັນກໍບໍ່ງາມ ເຮົາຕ້ອງໃສ່ແວ່ນເດ້. ເສົາທາງຂ້າງເອົາ ແມ່ນ ເຮົາເທ ໄດ້ ເທເສົາທາງຂ້າງ ເທສອງບໍ່? ສອງເສົາ ສອງເສົາຢູ່ບໍ່ ຫຼືຕ້ອງສາມ? ຢູ່ ມັນຕ້ອງສາມແຫຼະ ປົກກະຕິນີ້ກວ້າງເຕີບເດ້. ແທກດູແມ່ນ 50 ນີ້ຊິສູງກວ່າເດ້. ບໍ່ສູງແລ້ວ ປົກກະຕິຫັ້ນນະ ແມັດ 80 ພຸ້ນແຫຼະ ພໍດີ. ປົກກະຕິນີ້ເສົານີ້ຊິຢູ່ພີ້. ເຫຼັກເຮົານີ້ຍັງບໍ່ ຫຼືວ່າ ຍັງຢູ່ ພໍດີເນາະ ພໍດີເລີຍ. ເພາະວ່າເຮົາເຜື່ອໄປອີກແຕ່ 4 ເຊັນຫັ້ນນະ ອັນນັ້ນກໍເຜື່ອ ມື້ນັ້ນຄິດວ່າເຂົ້າໃຈກັນແລ້ວຊັ້ນດອກ. ວ່າ 5 ແມັດ 20 ຄູນ 2 ແມັດ. 5 ແມັດ 20 ຄູນ 2 ແມັດ ລະແມ່ນຄວາມກວ້າງຂອງຫ້ອງນ້ຳ ແມ່ນ ແຕ່ບໍ່ໄດ້ແມ່ນວ່າໃຫ້ຕັ້ງເສົາແນວນີ້ ຕື່ມໄປທາງຕົວໜ້າ ເຂົາວ່າຕົວໜ້າກໍເຂົ້າໃຈແຫຼະ. ອ້າວ ມັນ ເອົ້າ ອັນນັ້ນແຫຼະ ຂຶ້ນໜ້ອຍຂຶ້ນໃຫຍ່ແຫຼະ. ຄືບໍ່ໂທຖາມ ບໍ່ເຂົ້າໃຈກໍໂທຖາມລະວ່າ ບໍ່ ໄດ້ຖາມ ສົ່ງມາບອກກໍມີແຕ່ວ່າ 5 ແມັດ 20 ຄູນ 2 ແມັດ ກໍຕັ້ງສ່ຳນັ້ນແຫຼະ. ບໍ່ ເຮົາໝາຍເຖິງວ່າຄັນເຮົາຕັ້ງເສົາຫັ້ນນະ ເຮົາຢ້ານເຮົາຕັ້ງບໍ່ຮອດພຸ້ນ. ແມ່ນ ກໍເລີຍບອກ ແຕ່ບໍ່ໄດ້ແມ່ນວ່າໃຫ້ຕັ້ງເສົາອັນ 5 ຄູນ 12 ກໍຕ້ອງເຜື່ອລະບຽງ. ແຕ່ມັນຕັ້ງເຜື່ອລະບຽງແລ້ວເລີຍ. ແມ່ນ ນີ້ ຄັນວ່າມື້ນັ້ນ ແມ່ນ ມື້ນັ້ນຕັ້ງແລ້ວກໍຖ່າຍຮູບໃຫ້ເບິ່ງກໍຍັງແປງໄດ້ຢູ່. ແມ່ນ ອັນນີ້ກໍບໍ່ໄດ້ຖ່າຍຮູບສົ່ງໃຫ້ເບິ່ງ. ໂຕມັນແດດລີລໍພຸ້ນ. ມີແຕ່ຕັ້ງອັນນັ້ນຊື່ໆ ມີແຕ່ເຮັດອັນໂຄງຮ່າງມັນຫັ້ນ ສົ່ງໃຫ້ເບິ່ງ. ແມ່ນ ໂຕນີ້ນີ້ສົງໄສວ່າຕ້ອງໄດ້ປິ່ນປະຕູອອກນອກເດີ ເບິ່ງຄືວ່າບໍ່ຢາກຍາວນີ້ເນາະ. ໄປອອກນອກບໍ່? ມັນບໍ່ໄດ້ຍາວເດ້ນີ້ ເພື່ອຕັ້ງອັນນັ້ນ ເພື່ອຕັ້ງທາງນ້ຳເດ້. ທາງນ້ຳກໍຢູ່ພຸ້ນແຫຼະ. ໃຫ້ມັນນັ່ງໂລ່ງໆ ເອົາປະຕູອອກກໍໄດ້ ແຕ່ວ່າເວລາເຮົາເອົາປະຕູອອກ ເຮົາຕ້ອງເຜື່ອເບິ່ງເດີ ປະຕູນີ້ມັນຊິປະມານ 70 ແມັດ ກໍປະມານນີ້ ຄັນເຮົາເອົາປະມານ 2 ແມັດ ໜ້າຈະພໍດີຢູ່ ເພື່ອບໍ່ໃຫ້ມັນຊົນກັນ ປະມານນີ້. ນີ້ແຫຼະ ຕອນນີ້ບານ ປະມານນີ້ເນາະ. ແມ່ນ. ປະມານນີ້ ເຮົາເອົາລະບຽງ ມັນໄດ້ບໍ່ນີ້? ມັນກໍຕ້ອງອີງຕາມຕົວນີ້ ເພາະຕົວນີ້ເຫັນແລ້ວ ແມ່ນບໍ່? ຕົວນີ້ມັນຕົກ ມັນຊິບໍ່ຈໍກັນບໍ່ຊະນີ້? ແມັດປາຍຕົວນີ້ ແມັດ 30. ລະບຽງນະ ເອົາແມັດ 20 ຊະເນາະ ລະບຽງເນາະ. ຄືຄວາມໝາຍວ່າເຮົານະ ເຮົາຊິເຮັດຝາຂັ້ນແບບນີ້ແມ່ນບໍ່? ເຮົາຊິເຮັດຝາຂັ້ນແບບນີ້ ແຕ່ວ່າຕົວນີ້ຕ້ອງຂັ້ນກາງ ຊາຍຍິງບໍ່ໃຫ້ມາຕໍ່ກັນໄດ້ ນີ້ ບໍ່ໃຫ້ ໃຫ້ເຂົ້າຄົນລະຂ້າງເລີຍ. ແມ່ນ ໆ ແລ້ວ ໄລ່ບລັອກຫັ້ນ ໃຄແຕ່ສັ່ງເຜື່ອ ທັງນັ້ນລະ ໜ້າລະບຽງນີ້ກໍບໍ່ໄດ້ໄລ່. ບໍ່ໄດ້ໄລ່ບໍ່? ແມ່ນໄລ່ແຕ່ຕົວຫ້ອງນ້ຳ. ແມ່ນນະເນາະ. ແມັດ 10 ແມັດ 10 ແຕ່ກໍສົມຄວນຢູ່ໄດ໋ຕົວນີ້. ບໍ່ ໄດ້ ມັນກໍຍັງໜ້ອຍຢູ່ໄດ໋ ເພາະວ່າເຮົາຢືນລ້າງມືເດ້ ນີ້ ແມ່ນ ຄາແມ່ນບໍ່? ແມ່ນ. ມັນກໍຊິຈໍກັນເລີຍ ຊັ້ນກໍຕ້ອງໄດ້ເອົາປະຕູເຂົ້າໃນ ເພາະວ່າເຮັດຫຼັງຄາແຫຼະ. ເອົາເຂົ້າໃນປະຕູ ຫ້ອງນ້ຳເຂົ້າໃນໝົດແລ້ວປະຕູ. ຖ້າແລ້ວປົກກະຕິມັນກໍເຂົ້າໃນ ແຕ່ວ່າ 2 ແມັດນີ້ ເພື່ອໃສ່ທາງໃສ່ ເວລາເຮົາຕັ້ງຫົວວິດຫັ້ນນະ ເຮົາກໍຕັ້ງບໍ່ຕັ້ງກາງ. ແມ່ນແລ້ວ ຕັ້ງຄອນໆໄປພຸ້ນ. ອັນຕັ້ງແຄມ ບໍ່ ອັນຕັ້ງແຄມໃຫ້ມັນກະຖາງມັນຕັ້ງກັບມັນນະ ມັນຮຽງກັນໄດ້ນະ ບໍ່ໃຫ້ມັນແບບວ່າ ເຮົາບໍ່ ແມ່ນ ເຮົາໃຫ້ກະຖາງກັບໂສ້ຊັກໂຄກມັນຮຽງກັນ. ແມ່ນໆ. ເຮົາບໍ່ຕ້ອງຕັ້ງໂສ້ຊັກໂຄກໃສ່ກາງ. ມັນກໍກວ້າງເຕີບຢູ່ພຸ້ນ. ແມ່ນບໍ່? ແມັດ 20. ວິດ ອັນໂສ້ສ້ວມມັນກໍຊິບໍ່ກວ້າງປານໃດ ມັນກໍ ປະມານນີ້ແຫຼະ ບໍ່ ທາງກໍໄດ້ ກໍໄດ້ນະ. ດຽວ ຫຼັງຈາກທີ່ເຮົາກໍ່ຝາແລ້ວ ເວລາຊິຕັ້ງຊັກໂຄກ ດຽວຊິມາເບິ່ງນຳເອົາ. ບໍ່ເພີ່ມຕັ້ງ ມີແຕ່ເຮົາກໍ່ຝາຫັ້ນກ່ອນ. ແມັດ 20 ມັນກໍກວ້າງເຕີບຢູ່ເດ້ເນາະ. ກວ້າງແລ້ວ. ຕາບິດຊ່າງຊິຕັ້ງແມັດ 5 ພຸ້ນນະ ຄັນຊັ້ນແຮງປານ ໄດ້ຊື້ບລັອກເພີ່ມອີກແລ້ວ. ຫັ້ນນະ ມັນອັນນັ້ນໄດ້ຢູ່ເນາະ. ຖ້າວ່າເພິ່ນແໜ້ນເພິ່ນໜາ ຊິຕັ້ງເສົາໃສ່ນີ້ແລ້ວ ເຮັດໄປນີ້ແລ້ວມັນແໜ້ນ ໄອ້ລະບຽງມັນເຮັດເອົາໃໝ່. ເຮັດເອົາໃໝ່ບໍ່? ແມ່ນ ນັ້ນ ເອົາເທເອົາ ເອົາສາມເສົາ. ແມ່ນ. ມັນຈັ່ງໝັ້ນຄົງ. ບໍ່ກໍ ຄັນແຖວບ້ານເຮົາມັນມີບໍ່ ເຂົາ ອັນນະ ແຖວບ້ານນີ້ ເຄື່ອງນີ້ນະ ບລັອກນີ້. ແມ່ນ. ບລັອກ ບລັອກພໍນະ ບລັອກນີ້. ບໍ່ ບລັອກນີ້ພໍ ແຕ່ເຮົາຢ້ານພວກເຫຼັກຫັ້ນນະ. ເຫຼັກກໍຊິພໍຢູ່ດອກເຫຼັກ. ໂອ້ ເຫຼັກ ເຫຼັກພໍບໍ່? ເຜື່ອ ຈະເຜື່ອຫຼາຍຢູ່ເຫຼັກ ເພິ່ນເບິ່ງຫຼາຍຢູ່. ບລັອກນີ້ໂຮງງານໃໝ່ນີ້ ເຂົາສົ່ງ 5300. ຢູ່ໃສ? ໂຮງງານໃໝ່ຢູ່ໃສ? ໂອ້ ເພິ່ນເຮັດໃໝ່ບໍ່? ໂອ້ ອາຈານຄຳສົດເຮັດ ຢູ່ອັນນັ້ນນີ້ ສະອາດ ມາແຕ່ ຕ້ອງເຮັດ ກໍຟັງເບິ່ງ ຟັງເບິ່ງ ເພາະວ່າອັນດຽວນີ້ຫັ້ນ ມື້ນະເຮົາໄປຖາມອັນ 5000 ເຂົາຈະໄດ້ນະ ແຕ່ວ່າເຂົາຫຼຸດໃຫ້ 4800. ຄັນວ່າສົ່ງພີ້ບໍ່? ແມ່ນ ກໍດີ ແຕ່ວ່າ ເອົ້າ ອັນນີ້ນະ ແຕ່ວ່າດຽວນີ້ຫັ້ນຢ້ານມັນບໍ່ໄດ້ຫັ້ນນະ ເພາະວ່າຄ່າສົ່ງເຂົາ ນ້ຳມັນມັນຂຶ້ນ. ນ້ຳມັນແພງ. ເຂົາຫັ້ນ ເຂົາຈົນບໍ່ຢາກກ້າຮັບປາກ ແບບວ່າ ສົມມຸດວ່ານັດມື້ນີ້ ອີກ 2 ມື້ຂ້ອຍຊິໄປສົ່ງ ຄັນນ້ຳມັນຂຶ້ນວ່າຊີ້ນະ. ແມ່ນ ແລ້ວຄັນເຮັດເປັນລະບຽງຄືເຈົ້າເວົ້າ ເອົາໄປເລີຍກ່ອນ ຂ້ອຍຍັງບໍ່ແນ່ນອນທາງໂຕນີ້ ເຮົາເປີດບ້ານເດັກນ້ອຍ ເປີດເຂົາເປີດແຮງ ມັນຢ້ານມັນລົ້ມ. ອໍ ຈັ່ງຊີ້ແນ່ນອນກວ່າ. ຈັ່ງຊັ້ນບໍ່? ແມ່ນ ຈັ່ງຊີ້ແນ່ນອນກວ່າ ມັນຊິ ຊັ້ນກໍສະແດງວ່າເຮົາໄລ່ເສົານີ້ ເຮົາບໍ່ໄດ້ອັນນັ້ນເນາະ ເຮົາບໍ່ໄດ້ໄລ່ເຜື່ອຕົວນັ້ນ. ບໍ່ ບໍ່ໄດ້ເຜື່ອ. ລະບຽງນີ້ບໍ່ໄດ້ໄລ່ເລີຍນະ. ບໍ່ໄດ້ໄລ່ ບລັອກທັງ ບລັອກກໍບໍ່ໄດ້ໄລ່ໃນລະບຽງ. ບໍ່ໄດ້ໄລ່ ບໍ່ໄດ້ກ່ຽວກັບລະບຽງເລີຍນະ. ອໍ ໂອເຄຊະ ຄັນວ່າມັນແໜ້ນໜາແບບນີ້ກໍ ແບບນີ້ ແບບນີ້ກໍມັນແໜ້ນມັນໜາດີແບບນີ້. ເຂົ້າໃຈຊ່າງແລ້ວຊັ້ນນະ ຊ່າງເຮັດ ຖືກຕ້ອງ. ຄັນຄືເຈົ້າເວົ້າໄປເຮັດ ໄປມາຄັນໃສ່ວົງກົບ ມັນບໍ່ແນ່ນອນເດ້. ແມ່ນເນາະ. 2 ໂລໄດ໋. ເຮົາເປີດມັນກໍສະທ້ອນສະແທນໄປ. ດຽວໄປຊື້ເອງ. ໂອ້ຍ ບໍ່ແມ່ນ ບໍ່ແມ່ນ ລວດໃຫ້ມັນມາພ້ອມອັນນັ້ນພຸ້ນໃດ໋ ມັນຢູ່ຊ່າງໃດ໋. ບໍ່ມີ. ເອົ້າ ບໍ່ມີບໍ່? ອ້າວ ເອົ້າ ລວດບໍ່ໄດ້ມີບໍ່? ບໍ່ມີ ເຮັດໄປຢືມເຂົາມາມັດ ກໍຊື້ມາແທນເຂົາ. ໂອ້ ມື້ນັ້ນເຮົາຈ່າຍຄ່າລວດບໍ່ແມ່ນບໍ່? ຈ່າຍ. ຈ່າຍ ເຂົາເຈົ້າວ່າເຂົາບໍ່ໄດ້ມາສົ່ງ ລວດບໍ່ມີ. ຢູ່ຮ້ານອັນນັ້ນໃດ໋ ເອົາມາຕັ້ງແຕ່ມື້ກັບອັນນັ້ນໃດ໋. ເອົາມາບໍ່ແລະ? ໂສ້ສວມຈັກແຫຼະມື້ນະ. ບໍ່ມີນະແຫຼະ ຄືນຫັ້ນບໍ່ໄດ້ມີມື້ນະ. ຈັກກໍເຮົາຕ້ອງໄປເບິ່ງລາຍການຄືນ. ແຕ່ມື້ທີ່ຊື້ສັ່ງ ບອກວ່າ ຄັນລາວມາກໍບອກລາວວ່າລວດເຂົາບໍ່ໄດ້ສົ່ງວ່າ. ແຕ່ວ່າລາວບໍ່ໄດ້ສັ່ງກໍບໍ່ຈັກ ກໍເລີຍບໍ່ໄດ້ບອກວ່າ. ລາວມາຈັ່ງຖາມລາວ. ຄືວ່າເຮົາຖືມາເອງນີ້ນະ ກໍຊິໄປທວງ ກໍຊິທວງເລີຍນະ. ບໍ່ ກໍເບິ່ງວ່າມັນມີບໍ່ ເຮົາເອົາເຄື່ອງມາລົງມັນບໍ່ມີເດ້ຊັ້ນ. ເຄື່ອງມາລົງມັນບໍ່ມີ. ເຮົາກໍມີວິດີໂອຢູ່ເດ້ຊັ້ນ. ແມ່ນແຫຼະ. ກໍບໍ່ມີນະລວດ. ບໍ່ມີ. ບໍ່ມີກໍບໍ່ເປັນຫຍັງກໍໄດ້. ມາລົງສອງເທື່ອບໍ່ໄດ້ມີລວດຈຸເຈົ້າມານະ. ເພາະວ່າ ແຕ່ວ່າຊື້ມາຄືນແລ້ວແມ່ນບໍ່? ຊື້ມາແລ້ວ. ຊື້ມາແລ້ວ. ຊື້ມາແລ້ວ ມີແຕ່ເຮົາກໍໄປເອົາເງິນ ເອົາເງິນຄືນກໍບໍ່ໄດ້ອີກ ເອົາມາເລີຍ ເພາະວ່າມັນລົງບິນແລ້ວ. ກໍບໍ່ເປັນຫຍັງດອກ. ບໍ່ແມ່ນ ໝາຍເຖິງວ່າເຮົາໄດ້ຊື້ຫັ້ນນະ ເຮົາໄປຖາມເອົາ. ລວດບໍ່ໄດ້ເອົາຄືນໃຫ້. ເຮົາກໍມີວິດີໂອຢູ່ເດ້. ແມ່ນແຫຼະ. 2 ໂລ. 2 ໂລ ໂລ ໂລເທົ່າໃດເດ? ໂລ 30 ຕົວ. ໂອ້ ແພງເນາະ. ແຕ່ວ່າໄປເບິ່ງບິນເພື່ອຄວາມແນ່ໃຈຫັ້ນນະ. ບິນກໍຢູ່ໃນຖົງຫັ້ນເດ. ອັນນີ້ຫ້ອງນ້ຳຂອງເຮົາພີ່ນ້ອງ ເພິ່ນວ່າເພິ່ນເຮັດຈັ່ງຊີ້ນະ ເພື່ອວ່າເວລາໄຂປະຕູອອກຫັ້ນນະ ເພາະວ່າມັນຊິມີສີ່ປະຕູ ຫ້ອງລະສອງຫ້ອງເດ້. ຫ້ອງເຊົ່ານີ້ຈະເປັນສອງຫ້ອງນ້ຳ ເວລາເພິ່ນໄຂນະ ມັນຈະມາດຕະຖານກວ່າ. ທີ່ຈິງເຮົາກໍໜ້າຈະແບບວ່າໄລ່ເສົາເຜື່ອລະບຽງ ຕອນນັ້ນເຮົາພັດບໍ່ໄດ້ໄລ່ອັນເຜື່ອລະບຽງນະພີ່ນ້ອງ. ມີແຕ່ວ່າເສົາທາງໜ້ານີ້ເພິ່ນຊິເທເອົາສາມເສົາ ແລ້ວກະຄືຫ້ອງນີ້ເຮົາກະຊິຂັ້ນຍິງຊາຍເດ້ ບ່ອນເສົານີ້ເປັນຊາຍຍິງ ຂັ້ນເລີຍບໍ່ໃຫ້ເຂົ້າ ຍິງກະເຂົ້າຟາກນີ້ ຊາຍກະເຂົ້າຟາກນີ້ ຈັ່ງຊີ້ນະ. ແລ້ວກະຈະມີຝາກັ້ນແບບນີ້ ອອກມາແຕ່ຫ້ອງນ້ຳ ຫັນຫຼັງໃຫ້ຫ້ອງນ້ຳ ແລ້ວກະຖືວ່າລ້າງມືແລ້ວ ແລ້ວກະຈຶ່ງອອກ ອ່າງລ້າງມືຄົນລະອັນ ຂ້າງລະອັນເນາະ. ແລ້ວກະເພິ່ນກະຊິໃສ່ ໂຕນີ້ຫັ້ນນະ ເດີມທີວ່າຊິໃສ່ເປັນອາລູຊິງ ແຕ່ວ່າອາລູຊິງຫັ້ນມີແຕ່ສີ່ແຜ່ນ ມັນຊິບໍ່ພໍ ເພາະວ່າຫ້ອງນ້ຳເຮົານີ້ມັນ 5 ແມັດ 20 ເດ້ ຕ້ອງຊື້ອີກສອງ. ແຕ່ວ່າທາງບ້ານນີ້ມີສັງກະສີທີ່ວ່າຕອນນັ້ນຫັ້ນນະ ມີທາງລັດຖະບານເພິ່ນມາຊ່ວຍຫຼັງຄາຕອນທີ່ວ່າໂຮງຮຽນເຈີພາຍຸ ແຕ່ວ່າເພິ່ນບໍ່ໄດ້ໃຊ້ ເພາະວ່າໂຮງຮຽນປັດຈຸບັນນີ້ແມ່ນໃສ່ອາລູຊິງເດ້ ໂຕນັ້ນກໍເລີຍບໍ່ໄດ້ໃສ່ ກໍເລີຍວ່າຊິເອົາມາໃສ່ຢູ່ຫຼັງຫ້ອງນ້ຳນີ້ ແລ້ວເຮົາກໍຊິໄດ້ຊື້ຝາເຊີລາ ຝາເຊີລານີ້ຊິເອົາມາເຮັດບ່ອນປັດລົມນີ້ ກໍຄືຈະໄດ້ເອົາຢູ່ບ້ານນີ້ ເພາະວ່າມີຄົນທີ່ວ່າເຂົາເຈົ້າຊື້ມາໃສ່ເຮືອນແລ້ວມັນເຫຼືອຫ້າແຜ່ນ ເຮົາກໍພໍດີຕ້ອງການຫ້າແຜ່ນພໍດີພໍ. ນີ້ປະມານນີ້ສຳລັບຫ້ອງນ້ຳເຮົາ. ມື້ແລງເພິ່ນຊິກໍ່ ມື້ແລງເພິ່ນຊິມຸງຫຼັງຄາ ແລ້ວກະໃສ່ສັງກະສີໃສ ສັງກະສີໃສນີ້ກະເອົາມາມື້ນີ້ ແກະມາມື້ນີ້ແຜ່ນໜຶ່ງ ຕັດສອງ ແລ້ວກະຊິໃສ່ສອງຫ້ອງເສົານີ້ ແລ້ວເນາະ. ມີຫຍັງກະສົ່ງລົງໃນກຸ່ມຫັ້ນແຫຼະ. ຈົນພໍແຮງຄິວ ວ່າຊິມາແຕ່ເຊົ້າ ເພາະວ່າພໍດີເຫັນນ້ຳມັນເປີດຢູ່ ກໍໄປຕໍ່ຄິວ. ໄປຊື້ນ້ຳມັນຕຸກຫຼາຍມື້ເລີຍເດ້. ເອົ້າ ມື້ນັ້ນໄປໃນເມືອງຫາ ເຂົາບໍ່ຂາຍໃຫ້ ໃສ່ກະຕຸກຫາ ບໍ່ມີນ້ຳມັນ. 200,000. ບັດນີ້ມື້ເຊົ້ານີ້ເຫັນບ້ານເຮົາມັນເປີດ ຫາມີແຕ່ແອັດຊັງ ບໍ່ມີກາຊວນ ກໍໄປຕໍ່ຄິວເອົານຳເຂົາ. ໄປຊື້ນ້ຳມັນຕຸກ ປ້ຳຂ້ອຍພະຈັນລາຍຫັ້ນເດ້. ໄປຊື້ນ້ຳມັນຕຸກສອງເທື່ອເລີຍ. ປະມານນີ້ພີ່ນ້ອງ ນີ້ເນາະ. ສຳລັບຄ່າໃຊ້ຈ່າຍນີ້ກະຊິສະຫຼຸບບາດດຽວຊະ ຈັ່ງບໍ່ຍາກ ເວລາທີ່ສະຫຼຸບບັນຊີຕ້ອງສະຫຼຸບໄປທຸກຄລິບ ທຸກຄລິບ. ຄລິບໃດທີ່ຕັດໂດຍມີເລື່ອງທີ່ຕ້ອງສະຫຼຸບບັນຊີນີ້ ໂອ້ຍ ທີມນາຄຶດຫງໍເລີຍ ຍາກ ເພື່ອຊິເຮັດລາຍລະອຽດແລ້ວ ສະຫຼຸບບາດດຽວກໍໄຄແດ່ ເພາະວ່າສະຫຼຸບໄປສະຫຼຸບໄປ ບາດດຽວກໍຕ້ອງ ບາດມັນແລ້ວກໍຕ້ອງໄດ້ສະຫຼຸບອີກເທື່ອໜຶ່ງ. ຫ້ອງນ້ຳເຮົາກໍປະມານນີ້. ຄັນວ່າໄປເອົາກ່ອນກໍບອກ ຄັນວ່າບໍ່ທັນເອົາ ຄືເຮົາມາໄດ້ມາກໍຊິເອົາມາ ຄັນວ່າເອົາກ່ອນແລ້ວກໍບອກ. ນີ້ຫ້ອງນ້ຳເຮົາ ຫ້ອງນ້ຳນີ້ຈັກທໍ່ກໍ? 12 ທໍ່. ຝາ ແລ້ວກະບລັອກພຸ້ນນະພີ່ນ້ອງ. ເມືອບາດນີ້ ນີ້ກະບັນຍາກາດຮ້ອນກະດໍ້ພີ່ນ້ອງເອີຍ. ຄັນຮອດ 9 ໂມງ 10 ໂມງເຊົ້າແລ້ວກະເລີ່ມຮ້ອນໂລດ ໂທລະສັບນີ້ກະຖ່າຍຍາກໆ. ຂອບໃຈຫຼາຍໆເດີ ເຈົ້າພາບຫ້ອງນ້ຳທຸກຄົນທຸກທ່ານ. ຕອນນີ້ງົບໜ້າຈະໃຊ້ໄປແລ້ວປະມານ 30,000 ກວ່າບາດ 33,000 ຫຼື 34,000 ນີ້ແຫຼະ. ໃຄແຕ່ວ່າໄດ້ງົບມາ 60,000 ຕົວໄລ່ບໍ່ໄດ້ໄລ່ ກໍຍັງວ່າມີໄດ້ຊື້ຕໍ່. ຕອນນີ້ກໍຊິກັບແລ້ວ ຂອບໃຈຫຼາຍໆທີ່ຊ່ວຍເຫຼືອດ້ານງົບປະມານມາ. ຍັງອີກຍາວໄກພີ່ນ້ອງ ໂຮງຮຽນຫຼັງນີ້ ແລ້ວຫ້ອງນ້ຳກໍຈັ່ງຊິໄດ້ມາເທພື້ນໂຮງຮຽນຫຼັງນີ້ ເພາະວ່າເຮົາຊິຖ້າງົບຈາກຫ້ອງນ້ຳເຫຼືອໃຫ້ມາເຮັດໂຕນີ້ຕໍ່ ເທພື້ນ. ຜູ້ໃດທີ່ມີຈິດໃຈໃສສັດທາຢາກຮ່ວມສ້າງນຳກັນ ຜູ້ລະເລັກຜູ້ລະນ້ອຍ ກໍສາມາດປະກອບສ່ວນນຳກັນໄດ້ພີ່ນ້ອງ. ວຽກຕໍ່ໄປແມ່ນຊິເທພື້ນໂຮງຮຽນ. ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.